ກະສະບາຍດີເນາະ ມາພົບກັບກິດສະນາພາສາໂປຣແກຣມຄືເກົ່າເນາະ. ກະມີແຕ່ມື້ນີ້ຊິມາແນະນຳວິທີການດາວໂຫຼດເນາະ ດາວໂຫຼດໂປຣແກຣມ ໂປຣແກຣມໃຊ້ງານໃນຄອມພິວເຕີເນາະ ຄືເປັນໂປຣແກຣມທີ່ຟຣີເນາະ ແລະກະຖາວອນ ເຊິ່ງເໝາະແກ່ຜູ້ທີ່ລົງວິນໂດໃໝ່ເນາະ. ສຳລັບຜູ້ທີ່ລົງວິນໂດໃໝ່ ຕ້ອງການຈະຊອກຫາໂປຣແກຣມທີ່ມາລົງໃນຄອມພິວເຕີຂອງເຮົາເນາະ ເຊິ່ງເປັນໂປຣແກຣມທີ່ໃຊ້ງານແບບງ່າຍໆເນາະ ແລ້ວກະວິທີການດາວໂຫຼດກໍບໍ່ຍາກເນາະ. ຄືມັນຈະມີຫຼາຍໆໂປຣແກຣມທີ່ເຮົາໃຊ້ງານໃນຄອມພິວເຕີເຮົາເນາະ ແຕ່ຜູ້ທີ່ລົງວິນໂດໃໝ່ອາດຈະຍັງບໍ່ຄົບໂປຣແກຣມທີ່ຕ້ອງການເນາະ. ສະນັ້ນມື້ນີ້ເຮົາຊິມາແນະນຳວິທີການດາວໂຫຼດເນາະ ແບບອອນລາຍເນາະ ເຊິ່ງວິທີການໃນນັ້ນໄປເບິ່ງກັນເລີຍເນາະ. ໂອເຄເນາະ ພາຍຫຼັງທີ່ເຂົ້າມາເນາະ ຄືເຮົາຈະມາດາວໂຫຼດໂປຣແກຣມແບບອອນລາຍເນາະ. ກ່ອນອື່ນໃຫ້ຄົນເຂົ້າໄປທີ່ກູໂກເນາະ ຫຼືວ່າຜູ້ໃດທີ່ມີໄຟຟອກກໍເຂົ້າໄປໄຟຟອກກໍໄດ້ເນາະ. ແລ້ວຊິເຂົ້າໄປກູໂກເນາະ. ໂອເຄ ພາຍຫຼັງທີ່ເຂົ້າມາກູໂກເນາະ ໃຫ້ທຸກຄົນພິມຄຳວ່າລົງໂປຣແກຣມອອນລາຍເນາະ. ໂປຣແກຣມອອນລາຍກໍຄລິກເຂົ້າໄປເນາະ. ແລ້ວຫຼັງຈາກນັ້ນໃຫ້ທຸກຄົນເລື່ອນລົງມາຕົວນີ້ເນາະ ຕົວທີສາມເນາະ ຫຼືວ່າມາກັອບລິງກໍໄດ້ເນາະ ກັອບເອົາລິງຕົວນີ້ ຕົວເທິງລຸ່ມນີ້ເນາະ ຫຼືຊິເຂົ້າຕົວນີ້ເລີຍກໍໄດ້ເນາະ. ຄລິກເຂົ້າໄປເລີຍ. ໂອເຄເນາະ ພາຍຫຼັງທີ່ຄລິກເຂົ້າມາ ມັນກໍຈະມີໂປຣແກຣມໃຫ້ເຮົາເລືອກເນາະ. ຄືໂປຣແກຣມນີ້ເຮົາສາມາດຈະຕິດຕັ້ງເນາະ ໂດຍທີ່ບໍ່ມີຜົນອັນຂ້າງຄຽງເນາະກັບຄອມເຮົາເນາະ ຄືເປັນໂປຣແກຣມທີ່ປອດໄພຫັ້ນແຫຼະ ເວົ້າງ່າຍໆ ຄືມັນຈະມີພວກກູໂກໂຄຣມເນາະ ໄຟຟອກ ພວກໂປຣແກຣມເລັກໆນ້ອຍໆເນາະ ທີ່ຄອມເຮົາຍັງບໍ່ມີນະ. ພວກໂປຣແກຣມຫຼັກແບບໄມໂຄຣຊອບມາ ເຮົາກໍໄປໂຫຼດເວັບອື່ນຕ່າງຫາກກໍໄດ້ເນາະ. ຄືໂປຣແກຣມທີ່ເລັກໆນ້ອຍໆທີ່ເຮົາຕ້ອງໄດ້ໃຊ້ກັບຄອມ ແຕ່ຫຼາຍຄົນອາດຊິຍັງບໍ່ຮູ້ວ່າວິທີການດາວໂຫຼດເນາະ ໂປຣແກຣມ ຄືໂປຣແກຣມທີ່ມັນມີເປັນລິສຢູ່ນີ້ເນາະ ມັນກໍຈະສາມາດດາວໂຫຼດໄດ້ທຸກໂປຣແກຣມເລີຍເນາະ. ນີ້ເນາະ ຄືເຮົາຈະນຳໃຊ້ໄດ້ໂດຍທີ່ຈະບໍ່ມີຜົນຂ້າງຄຽງເນາະ ມັນຈະບໍ່ມີພວກໄວຣັສໄວນະຕິດມານຳເນາະ. ດຽວຊິລອງໂຫຼດໂປຣແກຣມໜຶ່ງເນາະ ທີ່ເປັນຕົວຢ່າງເນາະ. ດຽວຊິໂຫຼດຕົວນີ້ເນາະ ເລກທີ່ ຄລິກໃສ່ຕົວນີ້ເນາະ. ເນາະ ຫຼັງຈາກທີ່ເຮົາດາວໂຫຼດ ມັນກໍຈະໄດ້ຕົວນີ້ເນາະ ມາ ໄດ້ໂປຣແກຣມຕົວນີ້ມາ ເຮົາກໍທຳການເປີດເນາະ ເປີດເຂົ້າໄປ. ນີ້ກໍກັນລາວຖ່າຍໜ້ອຍເນາະ ແລ້ວມັນກໍຈະຕິດຕັ້ງໃຫ້ເຮົາເນາະ ໂປຣແກຣມຕົວນີ້ ຄືເຮົາບໍ່ຕ້ອງຢ້ານວ່າມັນຊິມີພວກໄຟລ໌ແຄດ ໄຟລ໌ໄວຣັສເນາະຕິດມານຳ ຄືຕົວນີ້ມັນຈະເປັນໂປຣແກຣມທີ່ປອດໄພເນາະ. ຄືຫຼາຍໆທ່ານກໍສາມາດຈະຕິດຕັ້ງເນາະ ລົງໄປໃນຄອມພິວເຕີຂອງແຕ່ລະທ່ານໄດ້ເນາະ. ເຊິ່ງໂປຣແກຣມຕົວນີ້ກະບໍ່ຍາກເນາະໃນການໃຊ້ງານ ຄືຜູ້ທີ່ຕ້ອງການຈະດາວໂຫຼດເນາະ ຫຼືວ່າຕິດຕັ້ງ ແຕ່ບໍ່ຮູ້ວ່າຊ່ອງທາງໃນການດາວໂຫຼດມັນເປັນແນວໃດເນາະ. ມັນກະມີຫຼາຍວິທີຫັ້ນແຫຼະໃນການດາວໂຫຼດ ແຕ່ມື້ນີ້ເຮົາກະຊິມາແນະນຳວິທີໂຕນີ້ ສຳລັບໂປຣແກຣມນ້ອຍໆເນາະ ທີ່ສຳຄັນກັບຄອມພິວເຕີເນາະ ແລ້ວກະທຸກຄົນກະຕ້ອງໄດ້ໃຊ້ງານຫັ້ນນະ ກະເລີຍມາແນະນຳວິທີການດາວໂຫຼດໂຕນີ້ເນາະ. ກະມີແຕ່ລໍຖ້າໜ້ອຍເນາະ ໃຫ້ມັນທຳການອິນສະຕໍໃຫ້ເຮົາກ່ອນເນາະ. ມັນກະຍັງມີຫຼາຍໆໂປຣແກຣມເນາະ ທີ່ສຳຄັນກັບຄອມພິວເຕີ ກະສາມາດຈະ ທຸກຄົນຕິດຕັ້ງໄດ້ເນາະ ໃຫ້ທຸກຄົນຕິດຕັ້ງໄດ້. ມັນກະຍັງມີຫຼາຍໂປຣແກຣມຫັ້ນແຫຼະທີ່ສຳຄັນ ບໍ່ວ່າຈະເປັນໂປຣແກຣມແຕກໄຟລ໌ເນາະ ໂປຣແກຣມແຕກໄຟລ໌ ໂປຣແກຣມທີ່ໃຊ້ອິນເຕີເນັດເນາະ ເປີດໄຟລ໌ຕ່າງໆ ໃຊ້ວາຍຟາຍ ໃຊ້ນະ ມັນກະຍັງ ພວກສະກາຍ ພວກອັນນີ້ກະມີເນາະ VLC ເນາະ ໂປຣແກຣມວິດີໂອ ພວກໄຟລ໌ຊິບ ພວກໂປຣແກຣມ ພວກເຊເວັນຊິບເນາະ ແລ້ວກະວິນລາເນາະ ພີຊິບເນາະ ກະສາມາດຈະຕິດຕັ້ງໄດ້ເນາະ. ຫຼັງຈາກທີ່ມັນຕິດຕັ້ງແລ້ວ ເຮົາກະມີແຕ່ທຳການປິດໂຄດເນາະ ປິດອອກໄປເລີຍ. ແລ້ວຫຼັງຈາກນັ້ນເຮົາກະມາເບິ່ງນີ້ເນາະ ເດ້ ມັນຈະໄດ້ໂປຣແກຣມທີ່ເຮົາຕິດຕັ້ງໄດ້ແລ້ວເລີຍເນາະ. ກະຊິມີເທົ່ານີ້ເນາະ ໃນການມາແນະນຳວິທີການດາວໂຫຼດໂປຣແກຣມເນາະ. ກະມີແຕ່ຖ້າເຮົາມີທິບດີໆເນາະ ເຮົາກະຈະມາບອກໃຫ້ແຕ່ລະຄົນໄດ້ຮູ້ເນາະ. ກະມີແຕ່ຝາກກົດໄລກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ເຮົາ ແລ້ວພົບກັນທິບໜ້າເນາະ. ກະຂອບໃຈ ສະບາຍດີ.